ສະບາຍດີທຸກຄົນເນາະ ສະບາຍດີເດີ. ຕອນນີ້ເຮົາອອກມາສວນເນາະທຸກຄົນ ຫຼາຍມື້ແລ້ວບໍ່ໄດ້ຖ່າຍຄລິບໃຫ້ເບິ່ງ. ຕອນນີ້ອອກມາສວນ ສວນຕອນນີ້ຊິເປັນສວນຂອງອ້າຍເຮົາເນາະ. ມື້ວານນີ້ໄປເອົາຄົນງານມາ ນີ້ກໍຈະເປັນແຄມ ແຄມຄົນງານເນາະ. ມີໄຟຟ້າໃຫ້ໃຊ້ ມີໄຟນຳເດີ. ນີ້ເຂົາເຈົ້າກໍຈະນອນຢູ່ນີ້ເນາະ ປະມານແປດຄົນ ຫຼືວ່າ 10 ຄົນນີ້ແຫຼະ. ນີ້ກໍຈະເປັນຕົ້ນກາເຟເນາະ ໝາກກາເຟ ໝາກມັນເປັນຈັ່ງຊີ້. ເຂົາຈະເລືອກປິດເອົາແຕ່ຕົວສຸກເນາະ ແບບນີ້. ນີ້ໃນທີ່ທຸກຄົນເຫັນໃນແບບໂຄສະນາໃນອີ່ຫຍັງຫັ້ນເນາະ. ຈັ່ງຊີ້ເນາະ. ບໍ່ໂຟກັສ ນີ້ ແລ້ວກໍເຮົາກໍຊິເອົາໄປສີ ແລ້ວກໍຕາກ ແລ້ວກໍຫຼັງຈາກມັນແຫ້ງແລ້ວກໍຂົ້ວເນາະ ແລ້ວມັນກໍເປັນເມັດດຳໆ ແລ້ວກໍເອົາໄປບົດ ບົດແລ້ວກໍກາຍເປັນກາເຟຜົງ ແລ້ວກໍຊົງໃສ່ນ້ຳກິນໄດ້ເລີຍ. ອົມລິງກໍໄດ້ເນາະ ກໍຫວານໆ ຢາກກິນກໍກິນໄດ້ ກາເຟສົດໆ. ເນາະ ນີ້ຊິເປັນແທ້ງບ່ອນເຂົາເຈົ້າອາບນ້ຳ. ນີ້ນ້ຳ ໂປ້ມນ້ຳເນາະ ມັນຫຼັກໄຟຟ້າ ເຮົາເອົາໄຟເຂົ້າ ພຸ້ນ ຍາວມາແຕ່ພຸ້ນເລີຍເນາະ. ສວນຕອນນີ້ກະອາຍຸປະມານ 15 16 ປີໄດ້ເນາະ ປະມານ 15 ປີ ອາຍຸສວນຕອນນີ້ເນາະ. ກາເຟ ໝາກກາເຟ ໝາກກາເຟ ໝາກດົກ ປີນີ້ຖືວ່າໝາກດົກເນາະ. ໄປເບິ່ງບັນຍາກາດເຂົາເຈົ້າເກັບກາເຟກັນ. ອູ້ ໝາກໂຕນີ້ ໂຕນີ້ສຸກງາມ ແດງໆ ຈັ່ງຊີ້ເນາະ. ແລ້ວເຮົາເຫຼືອເຮົາຊິປິດ ປັບໆໆໆ ປິດເອົາໂຕນີ້ ໂຕນີ້ ໝາກຂຽວນີ້ເຮົາຊິຈົ່ງໄວ້ກ່ອນເນາະ ໂອກາດໜ້າ ຮອບໜ້າເຮົາຈຶ່ງມາປິດເອົາ. ນີ້ ໂອເຄນະ ດຽວໄປເບິ່ງເຂົາເຈົ້າເກັບກາເຟກັນເນາະ ເກັບກາເຟເພິ່ນວ່າ. ໂອເຄ ມື້ນີ້ກະລົງເຮືອນມາເກັບກາເຟເນາະ ເດີນທາງມາຈາກເມືອງລະງາມ ແຂວງສາລະວັນ ເພາະວ່າ ໂອ້ ມາດ້ວຍຄວາມຈຳໃຈ ໂອ້ ເພາະວ່າມາເກັບກາເຟຢູ່ບ້ານໜອງບອນຫ້ວຍເຕົ່າ. ຄິດຮອດຢູ່ບໍ່ເຊົາ ທາງອະດີດເກົ່າບໍ່ລືມ. ຄັກແທ້ເນາະເພິ່ນນີ້ ແຕ່ງກອກແຕ່ງກອນເປັນເດ້ນີ້ ລຳ ຮ້ອງລຳທຳເພງເນາະ ມັກ ໄດ້ ມັກມ່ວນ. ສະບາຍ ເອີ ເພາະວ່າເປັນຄົນພາກໃຕ້ ໃຈດີ ເວົ້າຊື່ ບໍ່ຄືເຂົາລະດອກ ຕົວອ້າຍລະຄຳ ເຂົາວ່າ. ໂອ້ ອ້າຍຢູ່ເກີດເກັດກຳ ຢືນແທ່ນເທິງສາລະວັນ. ເອົາ ແນະນຳໂຕແດ່ເບິ່ງ ຊື່ສຽງຮຽງນາມ. ທິດບຸນສາ ທິດບຸນສາ. ເອີ ເດີນທາງມາຈາກເມືອງລະງາມ ແຂວງສາລະວັນ ແຂວງສາລະວັນເນາະ. ເອີ ມາດ້ວຍຄວາມຈິງໃຈ. ເນາະ ໝາກກາເຟກໍປິດເອົາເທື່ອລະໝາກ ເທື່ອລະໝາກ. ເອີ ໂອເຄ ໂອເຄ ປິດເທື່ອລະໝາກ. ລຳບາກກະພໍສູ້ທົນ. ເອີ ແຕ່ເຈົ້ານາຍຈິງໃຈ. ເອີ ສູ້ ສູ້ຢ່າງດຽວ ສູ້ຢ່າງດຽວ ຢ່າງດຽວ ສູ້ຢ່າງດຽວ ອ້າຍສູ້ບໍ່ຖອຍ. ເພາະວ່າ ເພາະວ່າຫຍັງ? ເພາະວ່າຍ້ອນຄວາມຈົນ. ເອີ ຕ້ອງດີ້ນລົນຫາ. ແມ່ນບໍ່? ແມ່ນແທ້. ໂອເຄ ເອີ ຄັນບໍ່ຫາບໍ່ມາເດີພີ່ນ້ອງ. ເອີ ຄັນບໍ່ໄປມັນບໍ່ຮອດເດີ. ເອົາເນາະ ນີ້ກະເກັບແຕ່ເຊົ້າມາກະເດ້ ໄດ້ ໄດ້ຕາໜຶ່ງ ຕາໜຶ່ງເນາະ. ດຽວກະ ມັນຊິເຂົ້າຕາທີສອງທີສາມໄປແລ້ວ ຄ່ອຍທຳໄປ. ມື້ໜຶ່ງກໍໜ້າຈະໄດ້ປະມານພຸ້ນແຫຼະ 60-70 ໂລ ແຕ່ຕໍ່ຄົນເດ້. ໂອເຄ. ຂັ້ນຕ່ຳເນາະ ໜ້າຈະຮອດຢູ່. ດູ ເກັບໄວ້ເກັບຫຼາຍກໍ 100 ໂລ. ດຶງເຄັ່ງໆ ດຶງເຄັ່ງ. ໂອ້ ເນາະ ວິທີເພິ່ນ ໂອ້ ອຸ້ມໃສ່ເລີຍໂລດ. ແມ່ນ. ມັດໃສ່ເລີຍເນາະ. ເກັບໂຕ່ງຢູ່ໄດ໋ ວິຊາການເພິ່ນ. ໂອ້ ໝາກຄືວ່າກົກນີ້ສຸກຄັກເດ້ ສຸກຄັກ ສຸກຄັກ. ເອົາ ໄດ້ຫຍັງກິນເຊົ້າ? ຫຶ ໄດ້ຫຍັງກິນເຂົ້າເຊົ້າ? ໂອ້ ອັນນັ້ນ ຖົ່ວ. ຖົ່ວ. ໜ່ວຍກາເຟ ຕົວນີ້ກໍລົງເລີຍ. ຝົນຕົກຫຼາຍແລ້ວມັນຢາກສຸກຈົນມັນແຕກເນາະ ມັນຖືກນ້ຳຫຼາຍ ມັນອີ່ມນ້ຳຫຼາຍ ມັນແຕກ ແຕ່ກໍໃຊ້ໄດ້ ຖືວ່າໃຊ້ໄດ້. ເນາະ ສວນກາເຟ ຄັກແທ້ເດ້ ສາວເມືອງປາກຊ່ອງ. ມື້ນີ້ວັນທີ 2 ເມືອງປາກຊ່ອງ ກາເຟລາຄາດີເນາະ. ໄປ ພາໄປເລາະ ໄປ ໄດ້ຈັກຕາລະ? ໂອ້ ສອງສາມຕາ. ຫຶ ສອງສາມຕາລະ. ເກັບແຕ່ເຊົ້າ. ເກັບ ຮະ ໂອ້ ຢູ່ເງົາໄມ້ທາງເຂົ້າພຸ້ນເດີ. ຄັກຢູ່ເນາະ ກາເຟເນາະ. ໂອ້ ປີນີ້ ຄືວ່າເນາະ. ມັນບໍ່ສູງບໍ່ຫຍັງເກີນໄປ ພໍດີເກັບ. ກາເຟກໍເສຍຫາຍຫຼາຍເນາະ ຄັນຊິວ່າກໍໄດ້ ໃບມັນຫຼົ່ນ ໃບມັນຫຼົ່ນ ກໍຫຍ້າເຮົາກໍຕັດ ຕັດຫຍ້ານີ້ໃຊ້ເວລາເຕີບໜຶ່ງເນາະ ຊາມໃຫ້ມັນແປ້ນ. ບໍ່ງ່າຍເຮັດສວນ. ໄປ ຈັກຕາລະ? ຕາໜຶ່ງລະ ຕາໜຶ່ງແລ້ວ. ບໍ່ທຳມະດາບໍ່? ໂອ້ ໝໍແຄນ ໂອ້ ເປົ່າແຄນເປັນບໍ່? ບໍ່ເປັນ. ຈັກຕາລະ? ຮະ ຕາໜຶ່ງເດ້. ຕາທີສອງເນາະ ຈັກໜ້ອຍເນາະ. ຕາທີສອງນີ້ລະ. ສອງ. ອັນນັ້ນກາເຟ ຕອນມັນ ຄັນຊິວ່າຫັກ ອັນ ຫັກປາຍມັນ ມັນເລີຍບໍ່ສູງ ບໍ່ສູງຫຼາຍ. ດຽວເຮົາຊິອອກໄປສວນອີກຕອນໜຶ່ງເນາະ ຊິພາທຸກຄົນໄປເບິ່ງສວນທີ່ເຮົາກຳລັງປູກໃໝ່ຫວ່າງປີກາຍນີ້ ເປັນສວນປ້ອມເອງເນາະ. ຕົວນັ້ນກະໄປເບິ່ງວ່າມັນເປັນຈັ່ງໃດລະ ໄດ້ຍິນອ້າຍວ່າມັນງາມວ່າຊັ້ນ ມັນຄັກ ຄັກຈັ່ງໃດໄປເບິ່ງກັນນະ. ພໍດີແຫຼະເນາະ ເຮົາອອກໄປນີ້ຊິແບບມັນຂີ່ລົດຜ່ານບ້ານຫັ້ນນະ ແລ້ວຊິຖ່າຍວິວທິວທັດຢູ່ບ້ານໃຫ້ເບິ່ງເນາະ ຕາມແຄມທາງວ່າອີ່ຫຍັງເປັນຈັ່ງໃດເນາະ. ດຽວຖ່າຍໃຫ້ເບິ່ງ ທາງຜ່ານມັນກະເປັນອັນນັ້ນໄປເລີຍ. ໂອ້ ທ້ອງຟ້າງາມອີ່ຫຼີ. ແຈ້ງ ຟ້າແຈ້ງ. ແຖວນີ້ກໍຊິເປັນທ້າຍໆບ້ານເນາະ. ປະມານນີ້. ແຖວນີ້ກໍຊິເປັນທ້າຍບ້ານເນາະ ຊິເປັນໂຮງຮຽນ ໂຮງຮຽນປະຖົມ. ມີສວນເຮົາຕົວນີ້ ໂຮງຮຽນປະຖົມເນາະ. ນີ້ໂຕບອມເຄີຍຮຽນ ບອມເຄີຍຮຽນຫຼັງນັ້ນເນາະ ຫຼັງໄມ້ເກົ່າໆຕົວນັ້ນ ໂຮງຮຽນເຮົາ. ທາງບ້ານ ຫຍ້າເນາະ. ນີ້ກໍເປັນວັດຄາໂທລິກເນາະ. ວັນທິດ ມື້ນີ້ວັນທິດ ເຂົາເຈົ້າມີການລົງວັດ ວັດລົງວາ. ດົນຫຼາຍເດືອນແລ້ວເນາະ ບໍ່ໄດ້ມາທາງ. ໂອ້ ຈອດເບິ່ງນ້ຳມັນລົດກ່ອນ ລືມເບິ່ງນ້ຳມັນລົດ. ເບິ່ງນ້ຳມັນລົດຈັກກ່ອນ ເປັນຈັ່ງໃດ ມັນມີຢູ່ບໍ່? ອັນນີ້ກໍຊິເປັນທ້າຍໆບ້ານແລ້ວເນາະ ທ້າຍໆບ້ານຫັ້ນແລ້ວ. ທາງໄປສວນ ໄປສວນກາເຟ. ຄັນຝົນຕົກ ຄັນຊ່ວງຍາມຝົນມັນກໍຊິຍາກແດ່ເນາະ ເພາະວ່າຍາມນີ້ມັນແດດອອກແລ້ວ ເລັກນ້ອຍເນາະ. ໂອ້ຍ ຍາກແດ່ເນາະ. ໂອ້ ຕັດຫຍ້າ ຕັດຫຍ້າສວນ. ໄຫວເນາະ ບໍ່ໄຫວ ບໍ່ໄຫວ ກໍຕ້ອງຂັບລົດກ່ອນເນາະ ຂັບລົດສອງມືກ່ອນ ຈັກຊິເປັນແນວນີ້ ເກັບກ້ອງໄວ້ກ່ອນ. ເອົາ ອຸປະສັກຕໍ່ໄປເນາະ ທາງໜ້າ ມັນເປັນຂ້ອຍນີ້ ແຕ່ວ່າສຳລັບເຮົາມັນກໍສະບາຍເນາະ. ເພາະວ່າເຮົາທ່ຽວແຕ່ນີ້ມາຕັ້ງແຕ່ນ້ອຍຈົນໃຫຍ່ແລ້ວເນາະ ເລື່ອງກ້ວຍໆນະ. ໄປ ບໍ່ໄດ້ຖ່າຍໃຫ້ເບິ່ງດອກ ບໍ່ມີມືຈັບ ຫຼືວ່າຖ່າຍວະ ຖ່າຍກໍໄດ້ ໄປ. ວ່າແລ້ວ ຈູງເອົາ ໂອ້ ເປັນຫຍັງເນາະ ຕ້ອງໄດ້ໃຊ້ສອງມືເນາະ ຊິລົງຈູງລົດກ່ອນ ມັນອັນຕະລາຍຫຼາຍ ມັນໂພດ ມັນໂພຫຼາຍເນາະ. ເລື່ອງທຳມະດາເດີ ທາງໄປສວນເດີນີ້ ບໍ່ຕ້ອງຊີຣຽສເນາະ ທາງໄປສວນມັນກໍຕ້ອງຍາກໆຈັ່ງຊີ້ແຫຼະເນາະ. ຊິໄປໃຫ້ທາງປູຢາງມັນກໍບໍ່ແມ່ນລະເນາະ. ໄປ ໂອເຄທຸກຄົນ ຕອນນີ້ເຮົາມາຮອດສວນເຮົາແລ້ວ ຢູ່ທາງນັ້ນເນາະ. ຕອນນີ້ກຳລັງໃຫ້ຄົນມາຕັດຫຍ້າເນາະ ເຂົາເຈົ້າມາຕັດຫຍ້າໃຫ້. ໂອ້ ເຂົ້າສວນກ່ອນ ນີ້ສວນເຮົາ ດຽວເຮົາພາເລາະເນາະ. ສວນໂຕນີ້ແມ່ນປູກຫວ່າງປີກາຍເນາະ ປີປາຍແລ້ວ ໄດ້ປີປາຍແລ້ວ ຖືວ່າງາມດີເນາະ. ປະຕູຮົ້ວມີເນາະ ແຕ່ວ່າລັອກ ເສັດແລ້ວໃສ່ອັນນັ້ນ ໃສ່ອັນນັ້ນ ເຫຼັກຕະປູຕອກໄວ້ເນາະ ກໍເລີຍບໍ່ຕ້ອງລອດເຂົ້າ. ແຕ່ proud to present, yes, my coffee farm, yes. ສວນຂ້ອຍ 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 ສວນຂ້ອຍ. ໃຊ່ ໂອ້ຍ ຕົ້ນກາເຟໂຕນີ້ງາມແທ້ ເນຍ ນີ້ເນາະ. ສວນໂຕນີ້ປະມານ 4,000 ຕົ້ນ ມີປະມານ 4,000 ຕົ້ນ. ຕັດຫຍ້າເນາະ ສ່ວນທີ່ຕັດແລ້ວຊິເປັນແບບນີ້ ຈັ່ງຊີ້ເນາະ. ປ້ອມເອງກໍເຮັດເປັນເບິດໄອ້ວຽກສວນ ບໍ່ແມ່ນວ່າເຮັດບໍ່ເປັນເນາະ ແຕ່ວ່າເຮົາບໍ່ໄດ້ເຮັດດົນແລ້ວ ເຮົາກໍໄປເຮັດແນວອື່ນແລ້ວເນາະ. ແຕ່ສວນນີ້ກໍສ່ວນຫຼາຍກໍມີແຕ່ຈ້າງຄົນເປັນເຮັດຫັ້ນນະ. ຄຳວ່າປ້ອມແບບປະຈຳຢູ່ບ້ານເອງຫັ້ນ ຕັດຫຍ້າ ໃສ່ຝຸ່ນ ປູກເຮັດນັ້ນເຮັດນີ້ ປ້ອມກໍເຮັດເປັນເບິດເນາະ. ບໍ່ແມ່ນວ່າເຮົາບໍ່ເປັນເດ້ເນາະ ບໍ່ແມ່ນວ່າເຮົາເກີດມາສະບາຍບໍ່ ບໍ່ແມ່ນ. ຕອນຍັງນ້ອຍເຮົາກໍເຮັດເປັນເບິດ ເຮັດເປັນເບິດ. ວ່າຫຼັງໆ ຊ່ວງຫຼັງມາເຮົາໄປຮຽນໄປນັ້ນໄປນີ້ກໍບໍ່ຄ່ອຍໄດ້ລົງມືເອງ ກໍມີແຕ່ຈ້າງ ແລ້ວກໍຫັກຄ່າໃຊ້ຈ່າຍອັນນີ້ ມັນກໍຍັງເຫຼືອຢູ່ຫັ້ນນະ. ຢ່າງເຮົາກໍຫຼາຍສວນຫຼາຍບ່ອນແດ່ ມັນກໍເຮັດເອງກໍຍາກແດ່ເນາະ ກໍຕ້ອງໄດ້ຈ້າງ. ການຈ້າງ ຫຼືວ່າຫາຄົນມາຊ່ວຍເປັນເລື່ອງປົກກະຕິເນາະ ການເຮັດສວນ. ເຮົາເປັນເບິດ ຕັດຫຍອກຕັດຫຍ້າ ທຸກຢ່າງເນາະ ທີ່ກ່ຽວກັບສວນນະ ເຂົ້າໃຈ ຮູ້ ແລະ ເຂົ້າໃຈເນາະ. ອັນນີ້ ນີ້ເນາະ. ໂອ້ ສວນໂຕນີ້ງາມ ງາມ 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 ງາມຫຼາຍ ງາມຫຼາຍ. ໂອ້ ເບິ່ງວິວເດີ ເບິ່ງວິວ. ພູມໃຈເນາະກັບສວນຕອນນີ້. ສວນຕອນນີ້ແມ່ນເຮົາຫາເງິນເອງເນາະ ເຮົາຫາເງິນເອງ ເຮົາເຮັດຕອນນີ້. ຕອນເຮົາເຮັດເພງໃໝ່ໆເນາະ ພໍດີເຮົາໄດ້ເງິນມາໜ້ອຍໜຶ່ງ ແລ້ວເຮົາກໍມາຊື້ດິນ. ດິນຢູ່ບ້ານປ້ອມມັນກໍບໍ່ໄດ້ແພງຫຍັງຫຼາຍຫັ້ນນະ ຕອນນັ້ນໃດ໋. ແລ້ວກໍພໍດີຊື້ດິນຕອນນີ້ ແລ້ວກໍປີກາຍນີ້ໄດ້ໄປເມກາເນາະ ກໍພໍໄດ້ເງິນ ພໍໄດ້ເງິນມາເຮັດສວນນະ ກໍເລີຍມາລົງທຶນຕົວເຮັດສວນນີ້. ຈິງປ້ອມບໍ່ໄດ້ໃຊ້ເງິນນັ້ນນີ້ຫຼາຍເດ້ ແບບວ່າເງິນເຫຼືອໃຊ້ນະ ມັນ ບໍ່ໄດ້ເຫຼືອໃຊ້ຫັ້ນນະ ແບບວ່າໄດ້ເງິນມາ ມາເຮັດສວນນີ້ກໍ ເຮັດສວນກໍລົງທຶນກໍຫຼາຍຢູ່ໃດ໋ເນາະ ຫຼາຍ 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 ຫຼາຍຢູ່ ກໍຕ້ອງແບບເອົາມາລົງທຶນກໍເພື່ອອະນາຄົດຫັ້ນແຫຼະ ເພື່ອເອົາມາຕໍ່ຍອດເນາະ ເຮັດສວນປະໄວ້ ມັນກໍພໍໄດ້ກິນ ໄດ້ເກັບໄດ້ກິນເນາະ ແຕ່ລະປີ ມັນກໍບໍ່ເຖິງຂັ້ນລ່ຳລວຍດອກເນາະ ແຕ່ກໍພໍໄດ້ໃຫ້ເຮົາເຊບຕົວເອງຫັ້ນແຫຼະ ມີແນວເຮັດແນວຫາ ພ້ອມກັບໄປເຮັດພອກເຮັດເພງເນາະ ມີຄົນຈ້າງແຕ່ງເພງກະໄດ້ເງິນ ຄັນບໍ່ມີຄົນຈ້າງກະບໍ່ໄດ້ເນາະ ເຮັດຢູທູບນັ້ນນີ້ນຳ ຄັນມີຄົນເບິ່ງກະໄດ້ເນາະ ຄັນບໍ່ມີຄົນເບິ່ງກະບໍ່ໄດ້ ມັນກະສ່ຳນັ້ນແຫຼະເນາະ ກະພະຍາຍາມຢູ່ເນາະ ພະຍາຍາມເຮັດພອກເຮັດເພງນັ້ນນີ້ ກະເຮັດ ບໍ່ແມ່ນວ່າບໍ່ເຮັດນະ ແໜ ແຕ່ວ່າຢູ່ບ້ານເຮົາກະເຮັດສວນ ເຮັດສວນປະໄວ້ ແລ້ວໃຫ້ອ້າຍເບິ່ງໃຫ້ເນາະ ແບບເບິ່ງໂດຍລວມວ່າຊັ້ນສາ ຄັນວ່າມັນຮົກແລ້ວເດີ ຫຍ້າຈະຮົກແລ້ວເດີລະ ເຮົາກະໂອນເງິນມາໃຫ້ລາວຫາຄົນໃຫ້ເນາະ ກະອາໄສລາວ ອາໄສອ້າຍເຮົາເນາະ ເປັນຄົນເບິ່ງໃຫ້. ສວນຕອນນີ້ທຳອິດວ່າເຮົາໜ້າຈະບໍ່ໄດ້ເຮັດ ເພາະວ່າບໍ່ທັນມີທຶນ ບໍ່ທັນມີເງິນຕອນນັ້ນເດ້ ປີກາຍນີ້ ຄັນປະໄວ້ກໍປະໄວ້ລ້າໆແຫຼະເນາະ ມັນກໍເປັນດິນແບບ ເປັນດິນ ເປັນປ່າຮົກໆຫັ້ນນະ ຜູ້ທີ່ເຮົາໄດ້ເງິນມານີ້ ກໍເລີຍເອົາມາໃສ່ຕົວນີ້ເນາະ ເນາະ ກໍມາເຮັດສວນ ບໍ່ໄດ້ແບບວ່າເຫຼືອມາຊື້ລົດຂີ່ນັ້ນນີ້ ບໍ່ເນາະ ມັນບໍ່ໄດ້ຫຼາຍ ບໍ່ໄດ້ຫຼາຍຂະໜາດນັ້ນເນາະ ທຸກມື້ນັ້ນກໍຂີ່ລົດຈັກ ໄປຢູ່ວຽງເຮົາກໍມີແຕ່ລົດຈັກເນາະ ຂີ່ແຕ່ລົດຈັກ ເຮັດນັ້ນເຮັດນີ້ ເຮັດຫາໄປເນາະ ເຮັດເງິນສວນກໍເກັບທ້ອນໂຮມໄວ້ເນາະ ເຮັດນັ້ນເຮັດນີ້ ອະນາຄົດທີ່ຈະໄດ້ແຕ່ງລູກແຕ່ງເມຍບໍ່ນັ້ນນີ້ເນາະ ແນວມັນໄດ໋ເນາະ ຄົນເຮົາ ກໍເຮັດ ບໍ່ຮູ້ວ່າຊິໄດ້ເຮັດກ່ຽວກັບເພງນີ້ອີກຈັກປີເນາະ ເຮົາກໍບໍ່ຮູ້ ຍັງບໍ່ຮູ້ ກໍຄິດວ່າຈະ 2 ປີ 3 ປີເນາະ ກໍຕ້ອງເບິ່ງຕາມສະພາບຄືກັນແຫຼະເນາະ ເຫັນວ່າກໍໄດ້ ກໍພະຍາຍາມຫາວິທີອື່ນນຳ ທີ່ແບບມັນຊິລ້ຽງຕົວເອງໄດ້ ເຮັດແຕ່ເພງລູກດຽວມັນກໍຢາກຍາກຢູ່ເນາະ ຄັນໂຊກດີມີເພງດັງ ໂອ້ ກໍດີໄປເນາະ ໄດ້ເປັນສິນລະປິນດັງກໍດີໄປ ມີເພງຍອດວິວຫຼາຍໆ 20 30 ລ້ານເນາະ ກໍດີໄປເດ້ ກໍດີເດ້ເນາະ ຄັນໄດ້ຍອດວິວຫຼາຍ ເມື່ອນີ້ເຮົາກໍເຮັດໄປເນາະ ອໍ ມາເຫັນກັບຕາກໍຄັກ ສວນຕອນນີ້ ດີໃຈເນາະ ທີ່ວ່າສວນງາມ. ການເຮັດສວນນີ້ກໍບໍ່ແມ່ນວ່າປູກລົງດິນແລ້ວ ແລ້ວກໍແລ້ວເນາະ ມັນຕ້ອງໄດ້ດູແລຮັກສາ ບົວລະບັດຮັກສາ ໃສ່ຝຸ່ນ ຕັດຫຍ້າ ເບິ່ງເລີຍຫັ້ນແຫຼະເນາະ ເກັບໝາກແລ້ວກໍເບິ່ງ ຕ້ອງໄດ້ເບິ່ງ ເບິ່ງຕະຫຼອດຊີວິດເນາະ. ອັນນີ້ຕັດຫຍ້າແລ້ວ ອີກເດືອນສອງເດືອນຫຍ້າຂຶ້ນ ກໍມາຕັດໃໝ່ເນາະ. ອາຊີບຊາວສວນກໍວົນວຽນຢູ່ແຕ່ກັບອີ່ຫຍັງຈັ່ງຊີ້ເນາະ ກິດຈະກຳຕັດຫຍ້າ ໃສ່ຝຸ່ນ ຍາມພັກກໍໄດ້ພັກຢູ່ເນາະ. ຄັນໃຜດຸ ຄັນໃຜແຮງດຸ ສວນກໍແຮງງາມ ອັນນີ້ ແຕ່ກໍຕ້ອງເຮັດໃຫ້ຖືກວິທີເນາະ ເຮັດໂດຍທີ່ໃຊ້ຄວາມຮູ້ນຳ ບໍ່ແມ່ນໃຊ້ແຕ່ວ່າແຮງງານເນາະ. ເຮົາກໍຕ້ອງສັງເກດ ຮູ້ສັງເກດ ຮູ້ເບິ່ງວ່າ ມັນເປັນຫຍັງ ດິນເຮົາບໍ່ງາມບໍ່ ກາເຟເຮົາຂາດຝຸ່ນບໍ່ ມັນຄືຕົ້ນບໍ່ໃຫຍ່ ຕົ້ນບໍ່ງາມ ຫຍັງນີ້ເນາະ. ກໍນັ້ນແຫຼະ ໃຜເຮັດກະເສດກໍໜ້າຈະຮູ້ດີເນາະ. ປ້ອມເອງກໍບໍ່ໄດ້ຮຽນກະເສດມາດອກ ເຮົາກໍອາໄສແບບພື້ນຖານອັນນີ້ເນາະ ແລ້ວກໍທຳຄວາມເຂົ້າໃຈລະບົບຂອງຕົ້ນໄມ້ເນາະ ວ່າມີຫຍັງ. ຕົ້ນໄມ້ມັນບໍ່ມີຫຍັງຫຼາຍເນາະ ຄັນດິນເຈົ້າງາມ ຝຸ່ນປຸຍມີ ມັນກໍຕ້ອງງາມ ເທົ່ານັ້ນແຫຼະເນາະ ຫຼັກການບໍ່ໄດ້ມີຫຍັງຫຼາຍເນາະ. ໂຕນີ້ປີໜ້າກໍໄດ້ເກັບໝາກແລ້ວນີ້. ນີ້ເດ້ ນີ້ເດ້ ເລີ່ມໝາກ ໄອ້ໄນກະປອດກະແປັດເລີຍເດ້ນີ້. ນີ້ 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 ໝາກກະປອດກະແປັດແລ້ວເນາະ. ເພື່ອທີ່ຈະບໍ່ໃຫ້ມັນເນາະ ຊິປິດໝາກມັນອອກ. ເພາະວ່າສຸກໄປມັນກະກິນອາຫານຊື່ໆເນາະ. ປິດຖິ້ມຊະ. ຄັນມັນຫຼາຍກໍຊິເກັບເນາະ ແຕ່ວ່ານີ້ມັນໜ້ອຍ. ໂອ້ ເນາະ. ໂອ້ ທີ່ຈິງເຮົາກໍຢູ່ບ້ານກໍຢູ່ໄດ້ບໍ່ ກໍໜ້າຈະໄດ້ຢູ່ເນາະ ແຕ່ວ່າໝູ່ຄູ່ຢູ່ບ້ານກໍບໍ່ມີເດ້ ບໍ່ມີໝູ່ ມີແຕ່ຢູ່ກັບຄອບຄົວເນາະ ຢູ່ກັບອ້າຍເອື້ອຍນ້ອງ. ເຮົາຈາກບ້ານໄປຕັ້ງແຕ່ຮຽນ ມ.ປາຍເນາະ ຮຽນຈົບ ມ.ຕົ້ນ ອາຍຸ 15 ປີ ແລ້ວກໍໄປຮຽນຢູ່ປາກເຊ ຮຽນຢູ່ປາກເຊ ແລ້ວກໍກັບອາທິດລະເສົາອາທິດເນາະ ເສົາອາທິດແມ່ນມາບ້ານ ເດືອນໜຶ່ງກໍກັບຢູ່ສີ່ເທື່ອເນາະ. ຫຼັງຈາກຮຽນຈົບ ມ.ປາຍ ໄປຕໍ່ວິທະຍາໄລຢູ່ຫວຽດ ຢູ່ຫວຽດກໍມາບ້ານປີລະສອງເທື່ອ ສາມເທື່ອຫຍັງຊີ້ນະ. ກໍຮຽນຈົບແລ້ວກໍເຮັດເພງເນາະ ເຮັດເພງນີ້ກໍໄປຢູ່ວຽງ ຢູ່ວຽງກໍໄດ້ ນີ້ກໍປີທີສາມທີສີ່ແລ້ວເນາະ. ໂອ້ຍ ໄດ້ແຕ່ຄອງຄອຍເນາະ ຄອງຄອຍໄດ້ວ່າ ມື້ໃດສວນເຮົາຊິເປັນໝາກ ໝາກແລ້ວມັນຊິໄດ້ຈັກໂລເນາະ ຊິໄດ້ລາຄາເທົ່າໃດເນາະ ຊິເຫຼືອເງິນເທົ່າໃດເດ. ຊາວສວນນີ້ ເຮັດສວນນີ້ດີໃຈເດ້ ດີໃຈ ຖ້າມັນໝາກເນາະ ກາເຟໝາກນີ້ ດີໃຈ ພູມໃຈ ຍິ້ມເນາະ ແບບວ່າພູມໃຈກັບອາຊີບ. ຄັນເຮັດສວນແລ້ວມັນຂີ້ລ້າຍ ຫຼືວ່າມັນບໍ່ໝາກ ຫຼືວ່າມັນຕາຍ ມັນຫ່ຽວ ມັນເຊົາເນາະ ຖືກສັດຕູພືດ ສັດຕູພືດມາເຮັດໃຫ້ມັນຊຸດໂຊມເນາະ ກະເສຍໃຈເນາະ ຊາວສວນກະເສຍໃຈ ກະທໍ້ ກະແບບຟີລຄືລົ້ມເຫຼວຫັ້ນແຫຼະເນາະ. ແຕ່ວ່າເຮັດສວນນີ້ກໍເຮັດດ້ວຍຄວາມຫວັງ ເຮັດດ້ວຍຄວາມຕັ້ງໃຈ ແລ້ວກໍຄວາມຫວັງວ່າຢາກໃຫ້ກາເຟງາມ ຢາກໄດ້ລາຄາດີ. ປີນີ້ບໍ່ໄດ້ ປີໜ້າສູ້ໃໝ່ເນາະ ປີໜ້າບໍ່ໄດ້ ປີຕໍ່ໄປສູ້ໃໝ່ ສູ້ ສູ້ ສູ້. ແຕ່ກ່ອນລາຄາກາເຟແຮງບໍ່ດີເນາະ ແຕ່ວ່າດຽວນີ້ລາຄາກາເຟກະດີຂຶ້ນ ເຮັດໃຫ້ຊີວິດຊາວສວນກະດີຂຶ້ນເນາະ. ປ້ອມເອງກະໄດ້ມີຊີວິດດີຂຶ້ນ ຍ້ອນສວນ ຍ້ອນຫຍັງນັ້ນນີ້ກະຫຼາຍເນາະ. ຖືວ່າສວນກາເຟນີ້ກະເປັນບ່ອນລ້ຽງ ເປັນບ່ອນລ້ຽງ ເປັນບ່ອນເຮັດໃຫ້ເຮົາໄດ້ມີຊີວິດທີ່ດີຂຶ້ນຈາກສວນເນາະ. ແຕ່ທັງນີ້ທັງນັ້ນ ເຮົາຕ້ອງໄດ້ທຸ່ມເຫື່ອເທແຮງໃສ່ເນາະ ຕັ້ງໃຈເຮັດ ເຮັດດ້ວຍຄວາມຕັ້ງໃຈເນາະ. ບໍ່ວ່າອາຊີບໃດໆກໍຕາມແຫຼະເນາະ ມັນກໍຕ້ອງໃຊ້ເວລາ ໃຊ້ຄວາມຕັ້ງໃຈ ໃຊ້ຫຼາຍສິ່ງຫຼາຍຢ່າງເນາະ. ຜູ້ເຂົາເຮັດມາດົນ ສວນຫຼາຍເນາະ ຄືປ້າຄືລຸງເຮົາ ຄືອ້າຍເຮົາຫຍັງນີ້ ເຈົ້າກໍເຮັດມາຫຼາຍ ເຮັດມາດົນ ອົດທົນເຮັດ ເຮັດ ເຮັດມາ ກະມີເງິນມີຄຳຍອດເນາະ ກະຊື້ ພໍໄດ້ມີລົດງາມຂີ່ເນາະ ລົດມືສອງ ອີ່ຫຍັງນັ້ນນີ້ ງາມໆແດ່ ກະໄຄແດ່ເນາະ. ຍັງໜ້ອຍກະພໍມີເນາະ ແຕ່ກີ້ມັນບໍ່ມີເດ້ ແຕ່ກີ້ເຮົາຂີ່ລົດຈັກເດ້ ແມ່ນແລ້ວວະ ຂີ່ລົດຈັກ ຂັບລົດຕອກໆ ໄປສວນຊີ້ນະ. ບັດໄດ້ຄອບຄົວແລ້ວ ເຂົາເຈົ້າເຮັດສວນສ້າງສານັ້ນນີ້ ມີເງິນຄຳດີຂຶ້ນ ໄດ້ກິນ ແນວໃດບໍ່ໄດ້ກິນກະໄດ້ກິນ ບ່ອນໃດບໍ່ເຄີຍໄປທ່ຽວກະພໍໄດ້ໄປຊີ້ນະ. ກະນີ້ແຫຼະເນາະ ຜົມຍັງຄິດວ່າ ທຸກມື້ນີ້ເນາະ ເຮົາກະຄິດວ່າເຮົາກະໄປໄດ້ໄກເຕີບ ຈາກທີ່ຄືເຫັນນັ້ນແຫຼະ ບ້ານປ້ອມມັນຢູ່ຫ້ວຍເຕົ່າພີ້ນະ ຫ້ວຍເຕົ່າ ຢູ່ນອກ ຢູ່ກໍເປັນບ້ານນອກທີ່ແບບນອກໆຫັ້ນແຫຼະເນາະ. ແຕ່ກ່ອນກໍສັນຍານໂທລະສັບກໍແທບຈະບໍ່ມີດ້ວຍຊ້ຳເນາະ. ການທີ່ເຮົາໄດ້ໄປແບບ ເຂົ້າໄປເຮັດວຽກສາຍງານນີ້ເນາະ ເຮັດພອກເຮັດເພງ ເຮັດນັ້ນເຮັດນີ້ ມີຜູ້ຕິດຕາມ ມີອ້າຍນ້ອງຮູ້ຈັກຮັກແພງໃນນີ້ ມີໝູ່ເພື່ອນສິນລະປິນນັກຮ້ອງໃນນີ້ເນາະ ຮູ້ຈັກກັນ ມັນກະບໍ່ແມ່ນເລື່ອງງ່າຍເນາະ. ກໍ ໂອ້ ຄິດພາບຢູ່ຫ້ວຍເຕົ່າ ໄປຢູ່ວຽງ ຢູ່ເມືອງໃຫຍ່ເສີຍເນາະ. ອ່ະ ນີ້ກໍເປັນພື້ນຖານພື້ນເພເນາະ ຊີວິດເຮົາຜູກຕິດພັນກັບການເຮັດສວນເນາະ. ຕົວນີ້ກໍຊິເປັນກາເຟປູກໃໝ່ເນາະ ປູກໃໝ່ ປູກໃໝ່ ມັນກໍກຳລັງໃຫຍ່ສ່ຳນີ້ ປີໜ້າມັນກໍຊິໃຫຍ່ສ່ຳນີ້. ນີ້ໃຊ້ເວລາ 1 ປີເນາະ. ແລະນີ້ເຮົາກະຊິກັບໄປເນາະ ຄລິບນີ້ກະພາທຸກຄົນໄປເບິ່ງສວນເນາະ ໜຶ່ງກະໄປເບິ່ງການເກັບໝາກກາເຟເລັກໆນ້ອຍໆເນາະ ແລ້ວກະສອງກະມາເບິ່ງສວນເນາະ ແລ້ວຕອນແລງເຮົາຊິພາໄປຕິດກາເຟເນາະ ໄປຈ່າຍເງິນໃຫ້ຜູ້ເຂົາເຈົ້າເກັບກາເຟໃຫ້ເນາະ ວ່າຊິເປັນຈັ່ງໃດເນາະ ໄປເບິ່ງເດີ. ເນາະ ຕອນແລງເນາະ ມາຕິດກາເຟ ຕິດກາເຟ ຕິດກາເຟ ນີ້ໄດ້ 17 ໂລ ຂຶ້ນເລີຍ ເອົາມັດກ່ອນຕອນນັ້ນ. ໂອ້ ມື້ນີ້ໄດ້ຫຼາຍເນາະ ເພາະວ່າຄົນຫຼາຍ ຄົນຫຼາຍ ແຕ່ລະມື້ ມື້ເອົາກະຕ່າມາລຳເບື້ອງ ເບື້ອງເກັບບໍ່ທັນໄດ້ລະອຽດ ເບື້ອງບໍ່ທັນລະອຽດ ຢາເຈົ້າຂອງຊິເລາະເບິ່ງລຳເບິ່ງ ເນາະ. ໂອ້ ຂະໜາດເນາະ ບ່າວນັກຮ້ອງນີ້ ຊິວ່າ ເອ້ຍ ຍັງບໍ່ໃສ່ 95 ໂລ 70 ເອົາໄດ້ 60 ດຽວນີ້ມັນຫຼຸດແລ້ວ ຕັ້ງແຕ່ ຈັກໂລ ຈັກໂລ ຮ້ອງເພງຫຼາຍ 67 ຫາ ຫຼຸດແລ້ວ ຄົນຈອຍ ຫຼຸດແລ້ວ ອ່ານມີແຕ່ 50 ໂລ ບັດນີ້ຍັງໄດ້ 60 ອ້າວ ຄົນກາບໃນ ຈັກໂລຂ້ອຍນີ້ ຮະ ຈັກໂລ ໂຕວ່າ 50 ປາຍ 60 64 ຕິດແລ້ວຕົນ ເອົ້າ ຕິດແລ້ວເດ້ ເອົາ ເອົາ ຂອງໃຜຂອງມັນເດີບັດນີ້ ເຮີ້ຍ ໃສ່ຂອງເຈົ້າ ຢູ່ນີ້ແຫຼະ ເອີ ຂອງເອງ ເນາະ ອາກາດ ອາກາດ ເກາະ ຊິເຮັດຫຍັງເກາະ? ເຮັດຕຽງນີ້ແຫຼະ ເຮັດຕຽງ. ໂອ້ ໃຫ້ນ້ອງນັ່ງເດ້ ຄືວ່າ ນັ່ງເດ້ ໂອ້ ຄືວ່າເຮັດໄດ້ເຮັດນີ້ ເປັນວ່າເຮັດເຮືອນເຮັດຫຍັງ ເຮັດຕູ້ເຮັດຖຽງ ໄດ້ ໄດ້ຢູ່ ໄດ້ຢູ່. ໂອ້ ພໍໄດ້ເນາະ ເອີ ພໍໄດ້ຢູ່. ໂອ້ ຖືວ່າ ເອີ ແບບໃດໄດ້ໝົດ ຕັດລະອອກຫຼັງຄາ ໂອ້ຍ ໄດ້ ເປັນນາຍຊ່າງຝີມື ໃຊ້ນັ້ນໃຊ້ນີ້ກໍເປັນບໍ່? ເຄື່ອງມືນີ້ ແນວຕັດແນວນັ້ນນີ້ກໍເປັນບໍ່? ເປັນໝົດ ກົບເກີບ ຍັງແຕ່ເຊື່ອມ ບໍ່ກ້າເຊື່ອມ. ເອີ ບໍ່ກ້າຕົວນີ້ ຖືວ່າມີຊ່າງຝີມືເນາະ ປະຈຳແຄັມເຮົາ. ເອີ ໄດ້ຢູ່. ເອີ ເອົາ ພໍໄດ້ ຕັ້ງຫຼັກ ເຮັດນັ້ນເຮັດນີ້. ເອີ ຕັ້ງເສົາບ່ອນໃດໄດ້. ດີແລ້ວ ດີແລ້ວ. ເຢັນບໍ່? ເຢັນຢູ່ບໍ່? ໜາວບໍ່? ໜາວ ໜາວ. ເອີ ໃຜເນາະຊິຮັກສາບິນໄວ້. ອ້າຍ ບໍ່ໄດ້ ບໍ່ໄດ້ ໃຫ້ລະບາຍ ຄົນເຖົ້າພຸ້ນ. ຕົວເລກຂອງແຕ່ລະຄົນຊິຢູ່ໃນນີ້ແຫຼະ ບໍ່ໄດ້ປ່ຽນໄດ້ແປງເນາະ ເຂົ້າໃຈນຳກັນ. ໂອເຄ. ເອີ ມື້ອື່ນເກັບໄດ້ອີກ ຈ່າຍອີກ. ໂອເຄ. ເອີ ໄປບ່ອນຢູ່ບ່ອນດຽວກັນຫັ້ນແຫຼ້ວ ຕົວເລກຄົນ. ແມ່ນ. ຢາກໄດ້ກໍເຮັດໃຫ້ອີກ ເຮັດໃຫ້ ຢ່າງດີໆແດ່ ຂີ້ຊອກສອງຄົນນັ້ນ ແລ້ວກໍ 77 ປັບມັນນະ ໄປໄລ່ໃໝ່ ເດ້ເນາະ ໜຶ້ງເຂົ້າ ໜຶ້ງເຂົ້າແລ້ວຍາມແລງ. ເບີກແລ້ວບັດນີ້ ເບີກຊື້ກັບເຂົາແລ້ວບາດນີ້ ເອີ ແຕ່ລະຄົນ ແຕ່ລະຄົນ. ເຮັດເຕົາໄຟຄືເຫັນແຕ່ເຕົາດຽວ. ອັນເດ ໄປຊື້ໄຂ່ ຮະ ສອງ ໄປຊື້ອາຫານ. ຄັນໄປຊື້ຊັ້ນກໍອອກເງິນຊື້ນ້ຳມັນລົດເດີ ເພາະວ່າລົດບໍ່ມາຮອດໃສຢູ່ນີ້ເດີ. ແມ່ນແລ້ວ ກໍແມ່ນຄວາມລາວແຫຼະ ກໍອອກກັນຜູ້ລະເລັກລະນ້ອຍ. ກໍຍັງເອົາ ຢາກຈະ ຂ້ອຍບໍ່ໄດ້ໃຫ້ດອກຂ້ອຍ ຄົນລະ 5,000 ເນາະ. ອອກກັນຜູ້ລະໜ້ອຍ ແມ່ນເດ້. ແມ່ນໆໆ ເນາະ ອາບນ້ຳທາງນັ້ນກໍໄດ້ ແມ່ນແລ້ວເນາະ ບ່ອນອາບກາງສວນນີ້ແຫຼະ. ໄຟຟືນມີຄົບເນາະ ຟືນໄຟ ເອົາ. ແຕ່ວ່າການອອກໄປອອກມາກໍຢາກ ເວລາອອກອັດຕູ້ ວິວຢູ່ນີ້ຄັກອີ່ຫຼີ ແດດມັນກຳລັງຊິລົງເນາະ ຄັກໆໆ ມັກ ມັກອີ່ຫຼີຫຼໍນີ້ ພຸ້ນນະ.